ທັບນັກກິລາບານເຕະລູກຫຼານອົງແກ້ວ ບໍ່ເຮັດໃຫ້ແຟນບານທີ່ເຂົ້າມາຊົມມາເຊຍເຕັມຂອບສະໜາມຜິດຫວັງ ຫຼັງໄລ່ຕ້ອນແຂວງວຽງຈັນ 2 ປະຕູຕໍ່ 0. ຕອນບ່າຍວັນທີ 10 ທັນວາ 2024 ທີ່ສະໜາມກິລາແຂວງສາລະວັນ ມີການແຂ່ງຂັນເຕະບານຊາຍສາຍງໍ ໃນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ລະຫວ່າງແຂວງສາລະວັນເຈົ້າພາບພົບກັບແຂວງວຽງຈັນ. ຜ່ານການແຂ່ງຂັນ ຜົນປາກົດວ່າ ທັບນັກກິລາບານເຕະລູກຫຼານອົງແກ້ວ ແຂວງສາລະວັນ ເປັນຝ່າຍໄລ່ຕ້ອນເອົາຊະນະແຂວງວຽງຈັນໄປ 2 ປະຕູຕໍ່ 0 ເກັບ 3 ຄະແນນໄດ້ສຳເລັດ. ສຳລັບປະເພດກິລາບານເຕະຊາຍສາຍງໍ ມີພຽງສາມທີມ ຄື ແຂວງສາລະວັນເຈົ້າພາບ, ແຂວງວຽງຈັນ ແລະ ແຂວງອັດຕະປື. ເຊິ່ງນັດຕໍ່ໄປ ແຂວງວຽງຈັນຈະພົບກັບແຂວງອັດຕະປືໃນວັນທີ 12 ເດືອນທັນວາ 2024 ທີ່ສະໜາມກິລາແຂວງ. ສ່ວນນັດທີສອງຂອງເຈົ້າພາບຈະພົບກັບແຂວງອັດຕະປືໃນວັນທີ 15 ທັນວາ 2024 ທີ່ສະໜາມກິລາແຂວງ. ຫຼ້າ ສະໜາມພຽງ ລາຍງານຈາກແຂວງສາລະວັນ.